ສະບາຍດີ ສະບາຍດີ. ມື້ນີ້ອາຈານຈະມາສອນຕໍ່ ຂໍອະນຸຍາດເອີ້ນອາຈານເນາະ ເພາະວ່າມື້ນີ້ອາຈານຈະມາສອນຕໍ່ກ່ຽວກັບເລີ່ມເຂົ້າພາກທີໜຶ່ງເລີຍເນາະ ວິຊາທີ່ລາຍງານຈົບຊັ້ນຂອງເຮົາ ເພາະວ່າອາຈານໄດ້ແນະນຳໄປເບື້ອງຕົ້ນແລ້ວ ຫຼັງຈາກໄດ້ຫົວຂໍ້ ໄດ້ສາລະບານແລ້ວ ບັດນີ້ເຮົາຈະມາເລີ່ມເຂົ້າພາກທີໜຶ່ງ. ແຕ່ຖ້າບໍ່ມີສາລະບານ ເຮົາໄປພາກທີໜຶ່ງບໍ່ໄດ້ເດີ. ແຕ່ວ່ານ້ອງໆຫຼາຍນ້ອງກໍໄດ້ສົ່ງພາກສາລະບານໃຫ້ໄປແດ່ແລ້ວເນາະ. ສະນັ້ນມື້ນີ້ເຮົາຈະມາເຂົ້າພາກທີໜຶ່ງ. ເຮົາຮູ້ນຳກັນແລ້ວວ່າພາກທີໜຶ່ງຂອງເຮົາຫັ້ນມີຢູ່ສີ່ຂໍ້ແມ່ນບໍ່? ກໍຄືພາກສະເໜີ ພາກທີໜຶ່ງ ວິທີຂຽນກໍຂຽນແບບອາຈານຂຽນໃຫ້ແບບນີ້ເລີຍເດີ ວ່າພາກທີໜຶ່ງເນາະ ຢ່າງວ່າທີໜຶ່ງ ພາກສະເໜີ ອັນນີ້ໃສ່ຫົກເຂັມ ແລ້ວໃສ່ສີດກາງນຳເນາະ ແລ້ວພາກ ຂໍ້ 1.1 ຄວາມເປັນມາຂອງບົດ 1.2 ຈຸດປະສົງຂອງບົດສຶກສາ 1.3 ແມ່ນຂອບເຂດຂອງບົດສຶກສາ ແລ້ວກໍ 1.4 ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບ. ທັງໝົດສີ່ຂໍ້ນີ້ລະແມ່ນໃຫ້ໃສ່ 14 ເຂັມ ແລ້ວໃສ່ຊາຍເນາະ ໃສ່ສີຊາຍຈ້ຳ. ຫຼັງຈາກນັ້ນເຮົາມາເບິ່ງເນື້ອໃນເທື່ອລະຂໍ້ໄປນຳກັນເລີຍ ວ່າແຕ່ລະຂໍ້ຫັ້ນເອົາຫຍັງມາຂຽນ. ຂໍ້ 1.1 ຄວາມເປັນມາຂອງບົດສຶກສາ. ຂໍ້ນີ້ນີ້ແມ່ນເນື້ອໃນທີ່ຈະເອົາມາຂຽນນະ ແມ່ນເຫດຜົນຂອງການເລືອກຫົວຂໍ້ ວ່າຍ້ອນຫຍັງເຮົາຈຶ່ງສົນໃຈຢາກສຶກສາຫົວຂໍ້ນີ້ ມັນມີດີແນວໃດ ມັນມີປະໂຫຍດແນວໃດ ແລ້ວມັນມີແນວໂນ້ມທີ່ຈະຈະເລີນກ້າວໜ້າໃນອະນາຄົດບໍ່? ຍັງເປັນສິ່ງທີ່ແຕ່ລະອາຊີບມັນຍັງນິຍົມບໍ່? ແລ້ວກະມີທ່າແຮງທີ່ຈະກ້າວຕໍ່ໄປ ຖ້າເຮົາຮຽນຮູ້ຫັ້ນ ເຮົາກໍຈະມີວຽກເຮັດ ມີງານທຳ ຈະບໍ່ເສຍໄປລ້າໆ. ຄວາມຮູ້ທີ່ເຮົາໄດ້ຈາກການສຶກສາ ບົດສຶກສາໂຄງງານນີ້ນະ ເຮົາຈະສາມາດເອົາໄປຕໍ່ຍອດໃນອະນາຄົດໄດ້ ຄວາມໝາຍວ່າເນາະ ເຮົາຈຶ່ງສົນໃຈຢາກສຶກສາຢູ່ເນາະ. ລາຍລະອຽດລະແມ່ນແນວນັ້ນເນາະ. ຄັນຖ້າຄິດບໍ່ອອກວ່າຊິເອົາຫຍັງມາຂຽນ ກໍໃຫ້ຄິດໃສ່ວ່າ ຖ້າສົມມຸດວ່າຄື ຄິດງ່າຍໆວ່າ ອັນນີ້ກໍຄືວ່າເຫດຜົນທີ່ເຮົາເລືອກຫົວຂໍ້ມາ ກໍຄັນຖ້າສົມມຸດວ່າໃນຊີວິດຂອງເຮົາເນາະ ກໍໃຫ້ຄິດໃສ່ວ່າເຫດຜົນຂອງການເລືອກຊື້ເສື້ອ ມັນກໍຄ້າຍໆຄືກັນເນາະ ວ່າ ໜຶ່ງ ຖ້າເຮົາຊື້ເສື້ອເນາະ ໜຶ່ງ ເຮົາກໍຕ້ອງເບິ່ງຈາກເນື້ອຜ້າ ເບິ່ງຈາກແບບ ເບິ່ງຈາກແຟຊັນ ເບິ່ງຈາກສີ ເບິ່ງຈາກຄ່ານິຍົມໃນປັດຈຸບັນ ແລະກະມັນກໍໜ້າຈະບໍ່ຕົກເທຣນງ່າຍແມ່ນບໍ່? ເຮົາກໍຈະເບິ່ງແບບນັ້ນ. ການເລືອກຫົວຂໍ້ນີ້ກໍຄືກັນເນາະ ເລືອກຫົວຂໍ້ທີ່ຈະມາຂຽນບົດທີໜຶ່ງ ກໍຄືວ່າເຮົາກໍເລືອກຈາກຂໍ້ດີຂອງຫົວຂໍ້ຫັ້ນ ຄ່ານິຍົມຂອງຫົວຂໍ້ກຳລັງເປັນທີ່ນິຍົມບໍ່ ແລະໃນອະນາຄົດນີ້ກໍມີແນວໂນ້ມທີ່ຍັງຈະເປັນທີ່ນິຍົມໄປອີກໄກ. ແລ້ວຄະນະເຊື່ອວ່າຖ້າເຮົາສຶກສາຫົວຂໍ້ນີ້ເນາະ ເຮົາຫັ້ນຈະໄດ້ຄວາມຮູ້ຫຼາຍ ແລະເຮົາສາມາດນຳໄປຕໍ່ຍອດໃນອາຊີບຂອງເຮົາໃນອະນາຄົດໄດ້ ຈະບໍ່ຕົກເທຣນງ່າຍຊັ້ນຊະເນາະ. ເອົາມາເບິ່ງຕົວຢ່າງໄປນຳກັນເລີຍເນາະ. ສາຂາບັນຊີນີ້ຈະເວົ້າເປັນລັກສະນະຂອງທຸລະກິດ ເປັນທຸລະກິດ ຕົວຢ່າງວ່າຈະມີຮ້ານອາຫານ, ບ້ານພັກ, ໂຮງແຮມ, ທຸລະກິດຮ້ານອາຫານ. ຂໍ້ທີໜຶ່ງຂຶ້ນມານີ້ເນາະ ເຮົາກໍຈະເບິ່ງວ່າເປັນຫຍັງເຮົາຈຶ່ງສົນໃຈສຶກສາກ່ຽວກັບຮ້ານອາຫານ. ຖ້າຜູ້ໃດເປັນໂຮງແຮມ ກໍເປັນຫຍັງເຮົາຈຶ່ງສົນໃຈກ່ຽວກັບໂຮງແຮມເນາະ ທຸລະກິດໂຮງແຮມ. ເຮົາກໍມາເບິ່ງແນວໂນ້ມຂອງເຂດທີ່ເຮົາສຶກສາຫັ້ນນຳ ຈະເລີນບໍ່? ຖ້າເຮົາເຮັດທຸລະກິດນີ້ມັນຈະກ້າວໜ້າບໍ່? ຈັ່ງຊີ້ນະ ເຮົາກໍຈະພັນລະນາໄປເນາະວ່າ ທຸລະກິດຂອງເຮົາຫັ້ນນະ ເປັນທຸລະກິດການບໍລິການ. ສົມມຸດວ່າຄັນແມ່ນຢູ່ເຂດນະຄອນຫຼວງພະບາງ ມັນກໍຈະພັນລະນາໄປວ່າ ລັກສະນະທີ່ວ່າມັນເປັນເມືອງມໍລະດົກໂລກ ແລ້ວມັນຫັ້ນຈະມີແຂກມາທ່ຽວມາຊົມຫຼາຍແມ່ນບໍ່? ສະນັ້ນໃນຖານະທີ່ເປັນເມືອງທ່ອງທ່ຽວຫັ້ນນະ ມັນຈະຕ້ອງມີບ້ານພັກ ມີຮ້ານອາຫານໄວ້ຄອຍຕ້ອນຮັບແຂກເຫຼົ່ານັ້ນເນາະ. ແລ້ວກໍອີກຢ່າງໜຶ່ງ ຢູ່ໃນເຂດຫຼວງພະບາງເຮົາ ຮ້ານອາຫານທີ່ເປັນເອກະລັກຂອງຫຼວງພະບາງນີ້ ມັນກໍຍັງມີບໍ່ຫຼາຍເທື່ອ. ດັ່ງນັ້ນ ເຮົາຈຶ່ງສົນໃຈຢາກສຶກສາກ່ຽວກັບທຸລະກິດຮ້ານອາຫານຫັ້ນ ເພື່ອໄວ້ຕ້ອນຮັບແຂກທີ່ເຂົ້າມາທ່ຽວຊົມ ມາຢ້ຽມມາຢາມ ໃຫ້ມັນພຽງພໍກັບຄວາມຕ້ອງການຕ່າງໆ. ເຮົາຈະພັນລະນາໄປໃນລັກສະນະນີ້ເນາະ ແລະເພື່ອເຮັດໃຫ້ຕົວເອງຫັ້ນສາມາດນຳຄວາມຮູ້ດັ່ງກ່າວຫັ້ນໄປຕໍ່ຍອດໃຫ້ເກີດປະໂຫຍດໃນອະນາຄົດ. ກະຈະເວົ້າໄປທຳນອງນີ້ເນາະ ຄືກັນເນາະ ອັນນີ້ເນາະ. ບາດນີ້ມາຂໍ້ທີສອງ ຂໍ້ທີ 1.2 ກໍຄືຂໍ້ຈຸດປະສົງຂອງບົດສຶກສາໂຄງງານ. ຂໍ້ຈຸດປະສົງຂອງບົດສຶກສາເນາະ ອັນນີ້ຂໍ້ນີ້ກະ ມັນກະຈະເວົ້າເຖິງ ຂໍ້ນີ້ນີ້ຈະ ເວລາຂຽນຈະບໍ່ຍາກດອກ ຂໍ້ນີ້ນີ້ເນາະ. ເວລາຂຽນນີ້ແມ່ນທຸກຂໍ້ນີ້ເອົາມາຈາກສາລະບານ. ຖ້າບໍ່ມີສາລະບານຈະເຮັດຂໍ້ຈຸດປະສົງບໍ່ໄດ້ເດີ. ສະນັ້ນມັນຕ້ອງມີສາລະບານກ່ອນ ແລ້ວຄຳທີ່ຂຶ້ນຕົ້ນ ເວລາຂຽນຢູ່ເນື້ອໃນຂອງຂໍ້ນີ້ນະ ຕ້ອງຂຶ້ນຕົ້ນດ້ວຍຄຳວ່າ ສຶກສາກ່ຽວກັບ. ແລ້ວສິ່ງທີ່ສຳຄັນທີ່ສຸດ ຖ້າສົມມຸດວ່າໃນສາລະບານຂອງເຮົາຫັ້ນນະ ມີ 10 ຂໍ້ ເຮົາກໍບໍ່ຈຳເປັນຊິເຮັດວ່າ ສຶກສາກ່ຽວກັບ ສຶກສາກ່ຽວກັບທຸກຂໍ້ດອກ. ສະນັ້ນແລ້ວ ຂໍ້ໃດທີ່ມັນໂຮມກັນໄດ້ ຕົວຢ່າງວ່າສາລະບານເນາະ ເຮົາເຮັດວ່າ ສຶກສາກ່ຽວກັບ. ສະນັ້ນແລ້ວ ໃນຂໍ້ນີ້ນີ້ນະ ອັນທີໜຶ່ງ ຈື່ໃຫ້ໄດ້ນີ້ເນາະວ່າ ຄຳວ່າສຶກສາກ່ຽວກັບ, ຄຳວ່າສຶກສາກ່ຽວກັບນີ້ແມ່ນຄຳຂຶ້ນຕົ້ນຂອງຂໍ້ນີ້. ຂຽນຈຸດປະສົງ ໜຶ່ງ ຕ້ອງຂຶ້ນຕົ້ນດ້ວຍຄຳວ່າສຶກສາກ່ຽວກັບທຸກຂໍ້ເລີຍ, ແຕ່ຂໍ້ທີ່ຄວນລະວັງກໍຄືວ່າ ໃນສາລະບານຫັ້ນມີ 10 ຂໍ້ ກໍບໍ່ໝາຍຄວາມວ່າຈະເຮັດເປັນ 10 ຂໍ້ລິດລົງມາເລີຍ. ຂໍ້ໃດທີ່ເຮົາໂຮມກັນໄດ້ນະ ເຮົາກໍໂຮມກັນ ເພື່ອບໍ່ໃຫ້ມັນມີຫຼາຍຂໍ້ເກີນໄປ ເພື່ອສະດວກໃນເວລາທີ່ເຮົາຂຶ້ນພຣີເຊັນ ຂຶ້ນນຳສະເໜີ ແຕ່ໃຫ້ມັນຄົບທຸກຂໍ້ເນາະ. ເອົາ ລາຍລະອຽດເຮົາມາເບິ່ງເລີຍ. ສາຂາບັນຊີນີ້ຈະມີສາລະບານເນື້ອໃນນີ້ຈະມີຫຼາຍຂໍ້ທີ່ສຸດ ກໍຄືຈະໄດ້ຮອດສອງໃບສາມໃບ ຂໍ້ທີ່ເຮົາຈະສຶກສາ. ສະນັ້ນແລ້ວ ເຮົາຈະບໍ່ສາມາດເຮັດທຸກຂໍ້ໄດ້ ກໍຄືວ່າຈະບໍ່ໄດ້ສາມາດເຮັດວ່າ ສຶກສາກ່ຽວກັບຫຼັກການ, ສຶກສາກ່ຽວກັບວຽກງານການຕະຫຼາດ, ສຶກສາກ່ຽວກັບຄວາມໝາຍຄວາມສຳຄັນ. ເຮົາຈະບໍ່ສາມາດເຮັດຍ່ອຍຄືຟາກນັ້ນໄດ້. ສະນັ້ນເຮົາກໍມາເບິ່ງເນາະ ຕົວຢ່າງວ່າວຽກງານການຕະຫຼາດມັນມີສອງຂໍ້ ເຮົາກໍເອົາມາເປັນຂໍ້ໃຫຍ່ເລີຍ ແລ້ວກໍແລ້ວເນາະ. ເຮົາກໍບໍ່ຈຳເປັນວ່າຊິໄປຍ່ອຍຕາມມັນແທ້ວ່າຊີ້ເນາະ. ຢ່າງເຮົາກໍ ເວລາເຮົາຄິດເຖິງຕອນເຮົາຊິທ່ອງຈຳນຳ ເຫັນບໍ່? ຫຼັກການ ອັນນີ້ນີ້ ຫຼັກການແທ້ມັນໂຮມໃຜບໍ່ໄດ້ ກໍເອົາມັນຜູ້ດຽວ. ການຕະຫຼາດນີ້ ເຫັນບໍ່? ການຕະຫຼາດນີ້ມີສອງຂໍ້ໃຫຍ່ ເຫັນບໍ່? ສອງຂໍ້ໃຫຍ່ຊີ້ ເຮົາກໍຈະເອົາມາເປັນຂໍ້ດຽວກັນເດີ ວຽກງານການຕະຫຼາດ. ບັດນີ້ມາວຽກງານການບັນຊີ ບັດນີ້ນະ ວຽກງານການບັນຊີນີ້ຫຼາຍເດ້ ບັດນີ້ຊິວ່າແນວໃດ? ບັດນີ້ໃສ່ຂໍ້ໃຫຍ່ເລີຍ ຈົນຮອດວຽກງານສ່ວຍສາອາກອນພີ້ເນາະ ຮອດພີ້ ເຮົາເອົາມາເປັນຂໍ້ດຽວກັນເລີຍ ໂຮມກັນເລີຍ. ຫຼືວ່າເຮົາຢາກຍ່ອຍກໍອາດຈະຍ່ອຍເປັນສອງສາມຂໍ້ເນາະ, ແຕ່ວ່າຄັນອາຈານວ່າຂໍ້ໃດທີ່ມັນໂຮມກັນໄດ້ຫຼາຍທີ່ສຸດ ເຮົາກໍຄວນຈະໂຮມກັນ ເພື່ອວ່າເວລາເຮົາໄປທ່ອງ ເວລາເຮົາຈື່ ເຮົາກໍຈະຈື່ເປັນຫົວຂໍ້ໃຫຍ່ໆວ່າ ມັນມີແຕ່ເຈັດຂີດໜ້າ, ຂີດໜ້າໜຶ່ງມັນເວົ້າວຽກນີ້, ຂີດໜ້າສອງເວົ້າວຽກນີ້, ຂີດໜ້າສາມເວົ້າວຽກນີ້, ຂີດໜ້າສີ່ເວົ້າວຽກນີ້ ຈັ່ງຊັ້ນເນາະ. ສະນັ້ນເຮົາໃຫ້ໂຮມກັນໂດຍຂັ້ນດ້ວຍເຄື່ອງໝາຍຈຸດນີ້ ເຫັນບໍ່? ຂໍ້ໃດ ຂໍ້ແຕ່ລະຂໍ້ນີ້ມັນຈະຈຸດໆແບບນີ້. ອັນນີ້ນີ້ແມ່ນວິທີການເອົາຈາກສາລະບານເນື້ອໃນມາເຂົ້າເປັນຂໍ້ຈຸດປະສົງ ຄືຂໍ້ 1.2 ຂອງພາກທີໜຶ່ງເນາະ. ສະນັ້ນສະຫຼຸບແລ້ວກໍຄືຂໍ້ນີ້ນີ້ໃຫ້ຈື່ໃຫ້ໄດ້ວ່າ ຈຸດປະສົງຂອງບົດສຶກສານີ້ແມ່ນເອົາມາຈາກສາລະບານເນື້ອໃນທີ່ເຮົາໄດ້ຂຽນຂໍ້ຄ່າວໆໄປໃນເບື້ອງຕົ້ນຫັ້ນ ມາເປັນຈຸດປະສົງ. ແຕ່ວ່າໃຫ້ຂຶ້ນຕົ້ນດ້ວຍຄຳວ່າສຶກສາກ່ຽວກັບ ແລະ ຂໍ້ໃດທີ່ໂຮມກັນໄດ້ໃຫ້ໂຮມກັນໂດຍໃຊ້ເຄື່ອງໝາຍຈຸດເອົາ. ອັນນີ້ແມ່ນຂໍ້ 1.2. ບາດນີ້ມາເບິ່ງຂໍ້ 1.3 ບາດນີ້ ຂອບເຂດຂອງບົດສຶກສາ. ຂອບເຂດນີ້ແມ່ນເຮົາຈະເວົ້າກ່ຽວກັບວ່າ ບົດຂອງເຮົາຫັ້ນນະ ຂຽນກ່ຽວກັບຫຍັງແດ່? ຂໍ້ມູນທີ່ເອົາມາຂຽນນະ ແມ່ນຂໍ້ມູນຂອງປີໃດ? ສາຂາບັນຊີເນາະ ອັນນີ້ເນາະ ສາຂາບັນຊີເດີ ກ່ຽວກັບທຸລະກິດນີ້ນະເນາະ. ອັນນີ້ນີ້ແມ່ນສາຂາບັນຊີເນາະ. ສາຂາບັນຊີນີ້ ເວລາຂຽນອັນນີ້ຈະງ່າຍ, ສາຂາບັນຊີບ່ອນຂອບເຂດເນາະ ຈະບໍ່ຫຼາຍເນາະ. ສະນັ້ນ ເພາະວ່າມັນສຶກສາກ່ຽວກັບທຸລະກິດເດ້ເນາະ. ສຳລັບສາຂາການບັນຊີນີ້ຈະງ່າຍເນາະ, ສາຂາການບັນຊີນີ້ຈະບໍ່ຫຍຸ້ງຍາກເນາະ. ພຽງແຕ່ເຮົາຫັ້ນບອກໜຶ່ງແມ່ນສະຖານທີ່, ບອກຊື່ຮ້ານກ່ອນເນາະ, ບອກຊື່ທຸລະກິດຫັ້ນເນາະ ວ່າທຸລະກິດທີ່ເຮົາມາສຶກສານະເປັນທຸລະກິດຫຍັງ. ສົມມຸດຜູ້ໃດຮ້ານອາຫານກໍບອກຊື່ຮ້ານອາຫານເລີຍ, ຜູ້ໃດໂຮງແຮມກໍບອກຊື່ໂຮງແຮມ, ຜູ້ໃດເປັນທຸລະກິດຜະລິດເຈ້ຍຊາ ຜະລິດທຸລະກິດຫຍັງກໍບອກຊື່, ຕັ້ງຢູ່ບ້ານໃດ ເມືອງໃດ ແຂວງໃດ, ຂໍ້ມູນທີ່ນຳມາຂຽນບົດແມ່ນຂໍ້ມູນຂອງປີໃດ, ສ່ຳນີ້ພໍ. ມາ ບາດນີ້ມາຂໍ້ຕໍ່ໄປ 1.4 ນີ້ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບຈາກບົດສຶກສາເນາະ. ຂໍ້ນີ້ນີ້ກະຖາມວ່າຂຽນແນວໃດ? ຂໍ້ນີ້ນີ້ໃຫ້ຄິດງ່າຍໆແບບນີ້ ເວລາຂຽນຂໍ້ນີ້ນະ ວ່າເຮົາຄິດກ່ອນ, ຕອນນີ້ແມ່ນຄາດວ່າ, ອັນນີ້ເຫັນບໍ່? ໃຫ້ເບິ່ງແຕ່ບ່ອນທີ່ຄຳເພິ່ນເວົ້າຢູ່ນີ້ນີ້ເນາະ ວ່າຄາດວ່າຈະໄດ້ຮັບ. ທີ່ສົມມຸດວ່າເຮົາໄດ້ຫົວຂໍ້ປຶບ ແລ້ວເຮົາກໍຄິດວ່າ ເຮົາຂຽນບົດນີ້ຈົບໄປຫັ້ນນະ, ບົດນີ້ນີ້ນະ ກ່ຽວກັບຫົວຂໍ້ຂອງເຮົານີ້ນະ ເຮົາຈະໄດ້ຄວາມຮູ້ຫຍັງແດ່ຈາກບົດນີ້ນະ, ລະແມ່ນໃຫ້ບອກອັນນັ້ນຫັ້ນເນາະ. ແຕ່ວ່າໃຫ້ຂຶ້ນຕົ້ນດ້ວຍຄຳວ່າ ໄດ້ຮູ້ກ່ຽວກັບ, ສາມາດເຮັດໄດ້ອັນໃດແດ່ ກໍບອກແບບນັ້ນເນາະ. ອັນນີ້ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບ. ຂໍ້ນີ້ຈະບໍ່ຈຳກັດເດີວ່າຕ້ອງຮູ້ອັນນີ້ ອັນນີ້ ນີ້ຊິ ບໍ່ຈຳກັດ, ເພາະເຮົາຄິດວ່າເຮົາຊິໄດ້ຮູ້ອັນໃດແດ່ຈາກບົດ. ໃນຫົວຂໍ້ມັນກໍບອກແລ້ວເນາະວ່າເຮົາໄດ້ຫຍັງແດ່ຈາກບົດ, ສິ່ງທີ່ເຮົາຄາດເດົາກ່ອນເນາະ ກ່ອນທີ່ເຮົາຈະລົງມືຂຽນບົດຕົວຈິງ. ສະນັ້ນພວກນ້ອງສາມາດຂຽນຫຍັງໃສ່ກໍໄດ້, ແຕ່ໃຫ້ຂຶ້ນຕົ້ນດ້ວຍຄຳວ່າ ໄດ້ຮູ້ກ່ຽວກັບ ຫຼືວ່າ ສາມາດເຮັດໄດ້ອັນໃດ? ສາມາດນີ້ກໍສະແດງວ່າເປັນໂຕທີ່ເຮົາເຮັດໄດ້, ຄັນຮູ້ນີ້ກໍສະແດງວ່າເປັນໂຕລະບຽບຫຼັກການ ຫຼືວ່າສິ່ງທີ່ເຮົາເປັນທິດສະດີ ເປັນນິຍາມຫັ້ນເນາະ ທີ່ບໍ່ແມ່ນການລົງມືເຮັດຕົວຈິງ ຫຼືວ່າແມ່ນພາກປະຕິບັດ ແຕ່ວ່າເຮົາກໍຮູ້ຊື່ໆ ເຮັດບໍ່ເປັນຊີ້ ຮູ້ເນາະ ໄດ້ຮູ້ກ່ຽວກັບຈັ່ງຊີ້ເນາະ. ໃຫ້ຈື່ແນວນີ້ເດີ. ອັນນີ້ແມ່ນການຄາດຄະເນເບື້ອງຕົ້ນວ່າເຮົາຂຽນບົດຈົບແລ້ວເຮົາຫັ້ນຮູ້ຫຍັງ ໄດ້ຫຍັງຈາກການຂຽນບົດ. ເຮົາມາເບິ່ງຕົວຢ່າງໄປນຳກັນເລີຍເນາະ. ການບັນຊີກໍຄືກັນເນາະ, ສາຂາການບັນຊີກໍແມ່ນງ່າຍໆ ເອົາມາຈາກຈຸດປະສົງເລີຍ. ແຕ່ວ່າຄືອາຈານວ່າເນາະ ອັນຄວາມຮູ້ທີ່ຕົວເອງຄາດວ່າຈະໄດ້ຮັບຈາກບົດ ກໍບໍ່ໝາຍຄວາມວ່າຈະເອົານອກຈາກນີ້ ເອົາແທ້ເອົາວ່າກໍບໍ່ໄດ້ເດ້ເນາະ, ນອກຈາກຈຸດປະສົງເອົາແທ້ເອົາວ່າກໍບໍ່ໄດ້ເດ້. ເພາະວ່າຕົວເອງຂຽນບົດກ່ຽວກັບການສ້ອມແປງຄອມພິວເຕີ ສົມມຸດວ່າເນາະ ຄືສາຂາອັນ IT ຊີ້ນະ ແລ້ວຕົວເອງຫັ້ນຊິໄດ້ສາມາດຮູ້ວຽກງານການບັນຊີຊີ້ ມັນກໍບໍ່ເຂົ້າເລື່ອງໄດ໋ເນາະ. ດັ່ງນັ້ນອາຈານຄິດວ່າດີທີ່ສຸດກໍຍ້າຍມາຈາກຈຸດປະສົງນີ້ເລີຍ ເພາະວ່າເຈົ້າຈະໄດ້ນອກເໜືອຈາກຈຸດປະສົງນີ້ຫຼາຍກໍບໍ່ມີປານໃດດອກ ເພາະວ່າບົດເຈົ້າຂຽນກ່ຽວກັບຫຍັງ ເຈົ້າກໍຕ້ອງໄດ້ຄວາມຮູ້ກ່ຽວກັບອັນນັ້ນ. ບໍ່ແມ່ນວ່າບົດຂຽນກ່ຽວກັບອັນໜຶ່ງ ແລ້ວເຈົ້າຊິໄດ້ອັນໜຶ່ງເນາະ. ກໍຄືການປູກຜັກເນາະ, ເຈົ້າປູກຜັກບົ້ງ ແລ້ວເຈົ້າຊິໄດ້ຜັກກາດຊອມຊີ້ ມັນກໍເປັນໄປບໍ່ໄດ້ຕິເນາະ. ແຕ່ຖາມວ່າມັນມີເພີ່ມເຕີມຈາກຈຸດປະສົງບໍ່ອາຈານ? ມີເນາະ. ຕົວຢ່າງວ່າ ນອກຈາກຫຼັກການທີ່ເຮົາໄດ້ຈາກອັນທີ່ຍົກມາຈາກຈຸດປະສົງຫັ້ນເປັນວິຊາສະເພາະເນາະ, ແຕ່ວ່າບັດນີ້ນະ ນອກຈາກວິຊາສະເພາະແລ້ວ ເຮົາກໍອາດຈະໄດ້ຮູ້ວິທີການເຮັດວຽກເປັນທີມເວີກ, ໄດ້ຮູ້ວິທີການເກັບກຳຂໍ້ມູນ, ຈັດລຽງຂໍ້ມູນ ແລະ ວິທີການໃຊ້ຄຳເຊື່ອມຄຳຕໍ່ໃນພາສາລາວເນາະ ຫຼືວ່າຮູ້ຈັກຫຼັກການຂີດຂຽນພາສາລາວທີ່ຖືກຕ້ອງ. ອັນນີ້ແມ່ນນອກຈາກວິຊາການທີ່ເຮົາກຳນົດໃນຈຸດປະສົງຫັ້ນເນາະ. ຜ່ານການອະທິບາຍວິທີການຂຽນເນື້ອໃນໃສ່ພາກທີໜຶ່ງ ພາກສະເໜີ ໂດຍມີທັງໝົດນຳກັນສີ່ຂໍ້ເນາະ ຄືຂໍ້ທີໜຶ່ງ ຄວາມເປັນມາ, ຂໍ້ທີສອງ ຈຸດປະສົງ, ຂໍ້ທີສາມ ຂອບເຂດ, ຂໍ້ທີສີ່ ປະໂຫຍດທີ່ຄາດວ່າຈະໄດ້ຮັບ. ຜ່ານການອະທິບາຍວິທີການຂຽນເນື້ອໃນຂອງເຮົາກໍໄດ້ສິ້ນສຸດແລ້ວເນາະ. ສະນັ້ນ ຫວັງວ່ານ້ອງໆທຸກຄົນທີ່ໄດ້ເບິ່ງວິດີໂອນີ້ກໍຈະສາມາດນຳໄປຂຽນຕົວຈິງໄດ້ເນາະ ແລະ ໃຫ້ບົດຂອງເຮົາຫັ້ນສຳເລັດລຸລ່ວງໄປໄດ້ດ້ວຍດີເນາະ. ຫຼືວ່າຖ້າບົດຂອງນ້ອງໃດທີ່ອາຈານບໍ່ໄດ້ຍົກຕົວຢ່າງຂຶ້ນມາເນາະ ເພາະບໍ່ຮູ້ຈັກຊິຂຽນໄປຕໍ່ ກໍສາມາດຄອມເມັນຢູ່ໃນໃຕ້ຄລິບໄດ້ ຫຼືວ່າແຊັດຖາມອາຈານສ່ວນໂຕໄດ້ເດີ ເພາະວ່າອາຈານຈະຕອບໃຫ້ເນາະ. ເພາະວ່າບາງເທື່ອອາຈານກໍບໍ່ໄດ້ຍົກມາໝົດທຸກຫົວຂໍ້ ອາດຈະເວລາໄປສົມທຽບກັບຫົວຂໍ້ເຮົາແລ້ວບໍ່ຮູ້ແນວຊິໄປຫັ້ນນະເນາະ ກໍສາມາດຖາມສ່ວນຕົວໄດ້ເນາະ. ເນື່ອງຈາກວ່າອາຈານກໍບໍ່ທັນແດ່ ອາຈານຕິດພາລະກິດ ສະນັ້ນຈຶ່ງໄດ້ອະທິບາຍຢູ່ໃນຫ້ອງ ກໍຢ້ານພວກນ້ອງຊິຈື່ບໍ່ໄດ້ໝົດເນາະ. ສະນັ້ນອາຈານຈຶ່ງມີຄລິບນີ້ມາອະທິບາຍເພີ່ມເຕີມ ເພື່ອໃຫ້ພວກນ້ອງໄດ້ຟັງຊ້ຳໃນສິ່ງທີ່ອາຈານອະທິບາຍໄປໃນເບື້ອງຕົ້ນ. ສະນັ້ນຫາກນ້ອງໃດທີ່ມີບັນຫາໃດກໍຕິດຕໍ່ຫາອາຈານໄດ້ເນາະ ຕາມທີ່ອາຈານໄດ້ໃຫ້ເບີ ເຮົາມີເບີຕິດຕໍ່ກັນແລ້ວເນາະ ຕາມນັ້ນເລີຍເນາະ. ເອົາ ຂໍຂອບໃຈ.